ຄືວ່າແລ້ວຫ້ອງນ້ຳບາດນີ້ເນາະ. ມື້ໃດເປີດພິທີນີ້? ມື້ອື່ນເນາະ. ແລະ ທາສີແລ້ວພຸ້ນແຫຼະ. ເປີດພິທີກ່ອນກໍໄດ້ ເປີດພິທີແລ້ວກໍໃຊ້ທາສີຕາມຫຼັງ. ມີແຕ່ວ່າມື້ອື່ນນີ້ທາສີປະຕູເນາະ. ໃຫ້ພື້ນແຫ້ງນັ້ນແຫຼະ ເຈົ້າຈັ່ງຊິໃຊ້ບໍລິການ. ພື້ນຍັງບໍ່ແຫ້ງຄັກປານໃດ. ຄັນພື້ນບໍ່ແຫ້ງ ຢ້ານມີກິ່ນຫັ້ນນະ. ເອີ ກິ່ນປູນບໍ່? ໂດຍ ພື້ນປູນນີ້ແຫຼະ. ໃຫ້ພື້ນປູນແຫ້ງກ່ອນ. ມັນກໍແຫ້ງແລ້ວ ສ່ຳນີ້ກໍໄດ້. ຍັງຢູ່ເດ້. ມື້ນີ້ຫຼືວານນີ້? ເທແລງວານ. ເອີ ແລງວານນີ້ຍັງບໍ່ແຫ້ງບໍ່? ໂດຍ ບໍ່ແຫ້ງເດ້. ມັນບໍ່ຖືກແດດແມ່. ປູນຂຽວລະຕິ? ເພາະວ່າປູນແດງນຳ. ເອີ ປູນແດງກັບປູນຂຽວ. ຄືມັນແລ້ວລຽບຮ້ອຍບາດນີ້. ເຊິ່ງແມ່ນວ່າເຂົ້າມາຕອນນີ້ກໍ ໂອ້ ຫ້ອງນ້ຳຂອງອ້າຍເຊກໍແລ້ວເປັນທີ່ລຽບຮ້ອຍແລ້ວ ໂບກງາມກິບເລີຍເນາະ. ອ້າວ ພີ່ນ້ອງເອີຍ ຖືວ່າໄວ ໄວພໍສົມຄວນ. ປະຕູກໍຕິດແລ້ວບາດນີ້. ໂອ້ ເອົາ ສະບາຍດີອ້າຍເຊ. ໂດຍ ສະບາຍດີ. ແລ້ວຫ້ອງປານໃດນີ້? ແລ້ວຫວ່າງກ່ອນຝົນຕົກນີ້ນະ. ແລ້ວມື້ນີ້ນີ້? ໂດຍ. ໂອ້ ທາງໃນເດ້ຊະ? ທາງໃນກໍນຽນກິບແລ້ວ. ໂດຍ. ຍັງບໍ່ໄດ້ຄາບ ໂອ້ ໂຕນຄາບປູນນີ້ແຫຼະ ຄາບປູນເທ ຄາບປູນໃນຂ້າງນີ້. ໂດຍ. ຫາແນວຄັກ ແລ້ວລຽບຮ້ອຍ. ໂອ້ ຄັກແລ້ວບາດນີ້ ເຫຼືອແຕ່ທາສີບາດນີ້. ໂດຍ. ເອີ ຄັກໆໆ ບາດນີ້ ນຽນກິບເນາະ. ເອີ ນຽນກິບເລີຍ ຄັກອີ່ຫຼີອັນນີ້ ລັອກໄດ້ລຽບຮ້ອຍ ເຫຼືອແຕ່ທາສີບາດນີ້. ໂດຍ. ເອີ ແກະເບິ່ງແລ້ວບໍ່ ສີນະເປັນສີຫຍັງ? ຍັງບໍ່ໄດ້ແກະ. ແລະສີ ບໍ່ທາແລ້ວບໍ່ແກະນະ ຈະມັນແຫ້ງ. ສີໄມ້ເດ້ຊະ? ສີໄມ້ເປັນສີເລເກີແຫຼະ. ເປັນສີໄມ້. ໂດຍ. ເອີ ແດງຢູ່ບໍ່? ໜ້າຈະແດງ. ເອີ ເອົາມາເບິ່ງດູນະ. ຄືວ່າເປັນເບີ 1 ຫຼືເບີຫຍັງ? ບໍ່ຮູ້ຄືກັນແຫຼະ. ມັນເປັນເບີນະ. ເອີ ຄືວ່າເບິ່ງໃນຮູບຄືວ່າແດງຈະເຄິ່ງຢູ່. ມັນເປັນເບີ 1 ເບີ 2 ຫັ້ນນະ. ນີ້ເດ້ ເບິ່ງໃນຮູບຄືວ່າແດງງາມຢູ່ຫັ້ນນະ. ໂດຍ. ໜ້າຈະເປັນສີແດງຢູ່ວ່າ ສີສະແລັກຢູ່. ເອີ ຖືວ່າແລ້ວລຽບຮ້ອຍບາດນີ້ ຍັງເຫຼືອແຕ່ປິດໂຕນີ້. ໂດຍ. ບໍ່ແມ່ນເຕັມແລ້ວບໍ່ຈັກ. ຍັງບໍ່ໄດ້ເຮັດຫຍັງດອກ. ໂອ້ ຍັງບໍ່ໄດ້ມີນ້ຳເນາະ. ໂດຍ. ມີແຕ່ລ້າງ ເຮົາອະນາໄມລ້າງອັນ ສະແດງວ່າຝົນບໍ່ແຮງທາງນີ້ນະ ນີ້ນະ. ແຮງຢູ່ໃດ໋. ບໍ່ສ່ຳພຸ້ນ ບໍ່ສ່ຳພຸ້ນ. ໂອ້. ເຫຼືອແຕ່ທາສີບາດນີ້ເນາະ. ໂດຍ. ໜ້າຫ້ອງນ້ຳກະມີແທ່ນແລ້ວບາດນີ້ ຄືວ່າແລ້ວເນາະພີ່ນ້ອງເນາະ ເຫຼືອແຕ່ເພິ່ນທາສີ. ຖືວ່າເກືອບຈະເສັດສິ້ນແຫຼະ ເຫຼືອແຄ່ໃສ່ທໍ່ອັນນີ້ ປິດຝາ ປິດຝາແລ້ວກໍຈົບ ສາມາດໃຊ້ໄດ້ມື້ອື່ນເນາະ. ໂດຍ. ມື້ນີ້ນະຍັງບໍ່ໄດ້ປານໃດ. ຍັງບໍ່ໄດ້ ຍັງບໍ່ແຫ້ງແຮງ ເພາະວ່າຢາກທາໃຫ້ຝາໃຫ້ມັນແຫ້ງກ່ອນຈັ່ງທາສີນະ. ເອີ ປູນ. ຖືວ່າແລ້ວເນາະພີ່ນ້ອງເນາະ. ມື້ວານນີ້ກໍບໍ່ໄດ້ເຂົ້າມາ ບ່າວແອນກໍໄດ້ເມືອບ້ານແມ່ບໍ່ສະບາຍ ເລີຍບໍ່ໄດ້ມາ. ຄັນໄດ້ເມືອມື້ໜຶ່ງແລ້ວຈະເມືອເລີຍໆເນາະ. ແມ່ນໆ ມື້ກ່ອນກໍເມືອ ກັບມາລາວພັດບໍ່ສະບາຍ ບາດນີ້ນະ ລາວເປັນຮາກ ເປັນກະເພາະກໍປານນີ້ ຕັ້ງຊົງຂຶ້ນກໍປານນີ້. ເຖົ້າແລ້ວເນາະ. ເອີ ແມ່ນ ເລີຍໄດ້ກັບເມືອອີກ. ຄັກແລ້ວບາດນີ້ ຄັກໆໆ ເຫຼືອແຄ່ແຕ່ທາສີບາດນີ້ ຖືວ່າຈົບເນາະ. ໂດຍ. ທາສີນີ້ກໍມັນກໍບໍ່ຍາກດອກ. ໂດຍ. ມັນແຕ່ເຕ້ຍໜຶ່ງ ເອົາມືຈັບລູດໆ ແລ້ວບໍ່ໄດ້ສາກໃສ່ໄມ້ໄດ້ນີ້ເນາະ. ໂດຍ. ໃສ່ກໍວ່າປະມານສອກໜຶ່ງນະ ເພາະວ່າມັນສີກະເດັນໃສ່ຕົວເອງ. ໂອ້ຍ ບໍ່ໃສ່ກໍໄດ້ນີ້. ເອີ ເບິ່ງທາງຫຼັງກໍແລ້ວລຽບຮ້ອຍ. ໂດຍ. ຄັກແລ້ວບາດນີ້ ອັນເດ ເອົາ ສະຫຼຸບແລ້ວນີ້ ຝານີ້ແລ້ວແຕ່ວານນີ້ນີ້ນະ ວ້າຍ ລິບຕີນ. ສອງຝານີ້ເຊົ້ານີ້. ສອງຝາຕົວນີ້ນີ້. ໂດຍ ຝາຫຼັງກັບຝາໜ້າ. ຄືແຫ້ງໄວແທ້ຊະ. ຖືກແດດເດ້ຕົວນີ້ ມັນກໍແດດເປັນມື້ໄດ້ມື້ນີ້ນະ. ເອີ ກໍເລີຍແລ້ວໄວເນາະ. ໂດຍ. ກໍເລີຍແຫ້ງໄວຫັ້ນນະ. ແລ້ວແຕ່ຕອນເຊົ້າພຸ້ນແຫຼະ ປະມານ 10 ໂມງຝານີ້. ຕົວນີ້ຫາກໍແລ້ວຫວ່າງໃດນີ້. ບໍ່ ນີ້ແຕ່ວານນີ້. ຕົວແຕ່ວານນີ້ພັດບໍ່ແຫ້ງປານໃດ. ມັນບໍ່ຖືກແດດ. ເອີ ຕົວເຊົ້ານີ້ພັດແຫ້ງ ຈົນຂາວເນາະ. ຈົນຂາວເລີຍ. ຖືວ່າແລ້ວລຽບຮ້ອຍບາດນີ້ພີ່ນ້ອງເອີຍ. ບ່າວແອນກໍຢາກມາອັບເດດຕັ້ງແຕ່ມື້ວານນີ້ພຸ້ນແຫຼະ ແຕ່ວ່າບໍ່ໄດ້ມາຫັ້ນນະພີ່ນ້ອງເອີຍ. ຖືວ່າຄັກໄດ໋ ສີມືຊ່າງເຊນີ້ ງຽບກິບຢູ່ເດີ. ຄັກໆໆ ລະອຽດຢູ່ສີມືລາວນີ້. ຖືວ່າປິດຝາໃສ່ໂລດນະ ມັນບໍ່ຍາກນະ. ຄືບໍ່ປິດໃສ່ເລີຍ? ຖ້າເອົາຖ່ານມາໃສ່ກ່ອນ. ຖ້າມາໃສ່ກ່ອນ. 5 ໂມງຍັງຄວັດຖ່ານຢູ່. ມັນກໍກັນໄດ້ແທ້ບໍ່ ຖ່ານກໍໄດ້. ເພິ່ນວ່າໝູ່ໃສ່ກໍໃສ່ ໝູ່ຊັ້ນແຫຼະ. ດັບກິ່ນດັບຫຍັງ. ໃສ່. ດັບໄດ້ຕອນມັນບໍ່ເຕັມນະ. ເນາະ. ຕອນມັນເຕັມກໍມີກິ່ນຄືເກົ່າ. ຄັນມັນເຕັມແລ້ວຈັ່ງໃດກໍເອົາບໍ່ຢູ່. ແມ່ນ ເຕັມແລ້ວຈັ່ງໃດກໍເອົາບໍ່ຢູ່. ຖືວ່າອັນນີ້ກໍຄັກເນາະ. ໂດຍ ມັນເຫຼືອເທ ມັນເທອອກມາເລີຍ. ມັນກ້ຽງໂພດອັນນີ້ນະ. ກ້ຽງກໍບໍ່ລື່ນໃດ. ກ້ຽງກໍບໍ່ລື່ນ. ມັນເຮັດຊິຫຍາບໆເດ້. ເອົາຂັດຫຍາບເດ້. ເບິ່ງຄືວ່າຈະກ້ຽງແຮງຫັ້ນນະ. ເບິ່ງກ້ຽງຢູ່ ແຕ່ມັນເປັນຂັດຫຍາບ. ຂັດຫຍາບ ໃຫ້ມັນເປັນ ຂັດຫຍາບໄຟຟ້ານີ້ແຫຼະ. ໃຫ້ມັນເປັນອັນນັ້ນກວ່ານີ້ຫັ້ນນະ. ໂອ້ ບໍ່ລື່ນດອກ. ເຮົາບໍ່ໄດ້ຂັດມັນເດ້ ເຮົາຂັດຫຍາບ. ຂັດຍັງຢ້ານມັນມື່ນໄດ້ຫຼາຍປີໄປ ແຕ່ກໍຄັກ ມັນກໍລະອຽດດີນະ. ໂດຍ ຖືວ່າແລ້ວຫ້ອງນ້ຳບາດນີ້ເນາະ. ມື້ໃດເປີດພິທີນີ້? ມື້ອື່ນເນາະ. ແລະ ທາສີແລ້ວພຸ້ນແຫຼະ. ເປີດພິທີກ່ອນກໍໄດ້. ເປີດພິທີແລ້ວກໍໃຊ້ທາສີຕາມຫຼັງ. ມີແຕ່ວ່າມື້ອື່ນນີ້ທາສີປະຕູເນາະ. ໃຫ້ພື້ນແຫ້ງຫັ້ນແຫຼະ ເຮົາຈັ່ງຊິໃຊ້ບໍລິການ. ພື້ນຍັງບໍ່ແຫ້ງຄັກປານໃດ. ຄັນພື້ນບໍ່ແຫ້ງຢ້ານມີກິ່ນຫັ້ນນະ. ກິ່ນປູນບໍ່? ໂດຍ ພື້ນປູນນີ້ແຫຼະ. ໃຫ້ພື້ນປູນແຫ້ງກ່ອນ. ມັນກໍແຫ້ງແລ້ວ ສ່ຳນີ້ກໍໄດ້. ຍັງຢູ່ເດ້. ມື້ນີ້ຫຼືວານນີ້? ເທແລງວານ. ແລງວານນີ້ຍັງບໍ່ແຫ້ງບໍ່? ໂດຍ ບໍ່ແຫ້ງເດ້. ມັນບໍ່ຖືກແດດໃຊ່ໄໝ? ປູນຂຽວລະຕິ. ເພາະວ່າປູນແດງນຳ. ປູນແດງກັບປູນຂຽວ. ຄືມັນແລ້ວລຽບຮ້ອຍບາດນີ້. ຄັກແລ້ວບາດນີ້. ສ່ຳຊິໃຊ້ ສ່ຳຊິອາບ. ຕົວນີ້ກໍທາສີແຮງເຫຼື້ອມເລີຍ. ໃຫ້ລັອກໄວ້ອີກບາດນີ້ພຸ້ນ ແຮງຄັກ. ພໍດີເນາະ. ແມ່ນ. ກຸບກັບໂລດ. ແຕ່ວ່າອັນທີ່ຈິງກໍບໍ່ໄດ້ລັອກດອກຫ້ອງນ້ຳນະ. ໂດຍ. ມີແຕ່ ໃສ່ໄວ້ ໃສ່ໄວ້ ຢ້ານມັນຕີຕຶ້ມໆຊື່ດອກ. ບໍ່ໄດ້ໃສ່ກຸນແຈນະ. ແມ່ນ ແມ່ນ. ເຄາະ ເຮັດເຫຼັກເປັນຂໍ້ເດ້ ປ້ອນແກັບລົງໂລດ. ເຫຼັກປອກຫັ້ນເດ້ ເຮັດເປັນຂໍ້ໄວ້ ປ້ອນລົງແວັບໂລດ ມັນກະຈັ່ງບໍ່ຕ່ຳໆ ຕ່ຳໆ ຕ່ຳໆນະ. ແດດອອກເລີຍມາທາງນີ້. ໂອ້ ຝົນເລຍຫຼໍ່ໄດ໋ນີ້ນະ ຝົນມັນມັກຕົກໃນນີ້ນີ້. ເຮົາແນມເຫັນມື້ນັ້ນເນາະ. ໂອ້ ຕົກດີ. ສາຍນ້ຳຂຽນນີ້ບໍ່? ວິດບ້ານໄປໜ້ອຍໜຶ່ງ ມັນມັກຕົກນີ້. ໂອ້ ໃນຄ້ອຍ ໃນທາງໃນຄ້ອຍນັ້ນນະ ໃນໄຮ່ນາອັນນັ້ນນະ. ມື້ໃດມື້ນັ້ນເຂົາມາຫັ້ນນະ. ເລາະຫ້ອງໆອັນນີ້ໄປເນາະ. ໂອ້ຍ ວິດວັດໄປນີ້ນະ. ໂອ້ ກ່ອນສົມພັດນີ້ ວິດສົມພັດໄປ. ວິດສົມພັດ. ວິດສົມພັດໄປນີ້ນະ ມັນມັກຕົກແຖວນີ້ແຫຼະ. ວິດສົມພັດໄປເລີຍ ລະຫວ່າງກາງໆນີ້ນະ. ໂດຍ. ທາງໄປບ້ານສົມສະອາດບໍ່? ໂດຍ. ໃນຫັ້ນແຫຼະມັກຕົກນະ. ໂອ້ ຕົກອີ່ຫຼີອີ່ຫຼໍກີ້ນີ້ ປາດໂທ້ ເສຍເວລາເປັນຊົ່ວໂມງນັ່ງຖ້າຝົນ. ແຕ່ກ່ອນພັດໃສ່ເສື້ອກັນຝົນມາ ບໍ່ຖືແລ້ວ ຂອງແດດຈະແຈ້ງເນາະ. ອອກມາແຕ່ບ້ານກິນບັກແດດໜຶ່ງໃດ ມາຮອດນີ້ພັດກຶບເຂົ້າ ກໍເລີຍລໍຖ້າຝົນ. ໃສ່ກ່ອນຢ່າງແລກກໍພໍດີຝົນມາພໍດີວ່າ ຂ້ອຍວ່າຊິໂທມາຖາມຢູ່ເມື່ອກີ້ນີ້ ວ່າຝົນຕົກບໍ່ຢູ່ພີ້. ຖືໄປແລ້ວ ແລ້ວບາດນີ້ ອັນແລ້ວ ແລ້ວກໍມີແຕ່ວ່າເພິ່ນທາສີພຸ້ນແຫຼະ. ມື້ອື່ນຊິມາອັບເດດເບິ່ງອີກຫັ້ນນະພີ່ນ້ອງເອີຍ. ຖ້າເພິ່ນທາສີແລ້ວ ບໍ່ທາກໍບໍ່ເປັນຫຍັງດອກ ໃຫ້ເພິ່ນທາຕາມຫຼັງກໍໄດ້. ຖືວ່າອິດບລັອກເຮົານີ້ເຫຼືອເນາະ. ໂດຍ. ເຫຼືອປະມານສັກ 100 ກ້ອນ 100 ກວ່າກ້ອນນີ້ແຫຼະ ປະມານ 120 ນະ. ໂດຍ. 120 ກ້ອນນີ້ແຫຼະ. ບໍ່ໄດ້ໃສ່ຈັກກ້ອນເລີຍໄດ໋ກໍ. ບໍ່ໄດ້ແຕກເລີຍ. ບໍ່. ພໍດີ. ບໍ່ໃຫ້ແຕກເລີຍນະ ແບບເຮັດພໍດີ ໂຕໃດມັນແຕກເຮົາກໍເອົາໄປໃຊ້ຢູ່ນັ້ນແຫຼະ. ມັນແພງເນາະ. ໂດຍ. ກ້ອນລະ 5000 ພຸ້ນ. ເພາະວ່າໂຕໃດມັນຫັກເຄິ່ງບໍ່ພໍ ເຮົາກໍໄປຫາໃສ່ໝ່ອງມັນພໍດີນະ. ມັນເສຍ. ກໍໂຕນີ້ເຮົາກໍໄປເຮັດຢ່າງອື່ນເນາະ. ໂດຍ. ມັນບໍ່ໄດ້ຍາກໃດພີ່ນ້ອງເອີຍ. ເພິ່ນຢາກເອົາໄວ້ເຮັດຫຍັງກະແລ້ວແຕ່ເພິ່ນ ຫຼືວ່ານີ້ແຫຼະ ປະໄວ້ຢູ່ນີ້ແຫຼະ ມັນບໍ່ເປັນຫຍັງດອກ. ມີແຕ່ວ່າເຮັດແທ່ນຂະໄດ ໝົດເທົ່ານັ້ນແຫຼະ. ມີຫຍັງຄືມີອັນນັ້ນຢູ່ເທິງພຸ້ນ? ເຕັງວ່າຍັງບໍ່ໄດ້ຕອກ ມັນອອກ ວ່າຊິເອົາສັງກະສີໂຕເຫຼືອມາມອບຫົວມັນຫັ້ນນະ. ເອີ ມອບອັນໂຕທີ່ວ່າມື້ນັ້ນຫັ້ນບໍ່? ໂດຍ ວ່າໃຫ້ມັນເລີຍມາກໍໄດ້ຢູ່ ແຕ່ບໍ່ຢາກໃຫ້ເລີຍ ຢາກໃຫ້ມອບໄວ້ ມອບ. ເອີ ຄັນເລີຍກໍງາມຈັ່ງໜຶ່ງ ມອບຫົວກໍງາມຈັ່ງໜຶ່ງເດ້. ໂດຍ ຄັນລົມມັນໃຫຍ່ນະ ມອບຫົວນີ້ ມັນເປັນຂອບໜຶ່ງກໍງາມເນາະ. ໂດຍ ແລ້ວອາບນ້ຳ. ສຽງດັງເນາະ. ພີ່ນ້ອງເອີຍ ກໍຖືວ່າດີໃຈນຳທາງອ້າຍເຊເພິ່ນ ຖືວ່າງານກໍແລ້ວລຽບຮ້ອຍ ມີແຕ່ທາສີມື້ໃດກໍໄດ້ນະ ຂ້ອຍກໍບໍ່ໄດ້ເລັ່ງເຈົ້າດອກ. ຖ້າວ່າເຈົ້າຢາກທາໄດ້ໄວ ເຈົ້າຢາກໃຊ້ໄວກໍທາເລີຍຫັ້ນນະ. ມັນແຫ້ງປານນີ້ກໍທາໄດ້ແລ້ວນີ້. ທາໄດ້ແລ້ວ. ມັນກໍຟາກນີ້ນະ ຍັງບໍ່ແຫ້ງ. ແມ່ນ ບາງຄົນເພິ່ນວ່າມັນແຫ້ງນານກິນ ເພິ່ນວ່າ ບາງຄົນມັນປຽກ ທາກິນໄວ ຈັກຕົວໃດດີ. ບໍ່ໄປຊື້ເອົາໃໝ່ກໍໄດ້ ມັນກໍບໍ່ໄດ້ແພງດອກ. ເບິ່ງ ຈະເອົາເງິນໃຫ້ໄປຊື້ນີ້ ມັນກໍບໍ່ໄດ້ແພງດອກ ຊື້ລູກກິ້ງກໍໄດ້. ຮອດບໍ່ 20,000 ຍັງບໍ່ຮອດຊ້ຳເນາະ. ບໍ່ເກີນດອກ. ບໍ່ເກີນຫັ້ນເນາະ. ໂດຍ. ບໍ່ເກີນຫັ້ນດອກພີ່ນ້ອງເອີຍ ບໍ່ເກີນ 20 ດອກ ລູກກິ້ງກໍໄດ້. ເອົາ ຊື້ລູກກິ້ງເດີ ມັນບໍ່ເກີນຫັ້ນດອກ ລູກກິ້ງ. ຖ້າວ່າຂະໜາດແປງອັນນັ້ນກໍຍັງບໍ່ຖືກໆເດ້ 10 ກວ່າພັນໜຶ່ງ. ໂດຍ ລູກກິ້ງດຽວກໍ ພໍແລ້ວ ບໍ່ເພດອກເນາະ. ບໍ່ເພດອກ. ເອີ ຖືວ່າແລ້ວລຽບຮ້ອຍບາດນີ້. ຄັນເຂົ້າມາມື້ໜ້ານີ້ຢ້ານສີເຈີດແລ້ວນີ້. ເອີ ແນມໄປເຫຼື້ອມແລ້ວ ມາມື້ໜ້ານີ້ ຄັກແລ້ວເດ້ບາດນີ້. ນ້ອງໂອບໍ່ໄດ້ຢູ່ເຮືອນບໍ່? ຢູ່ເຮືອນບໍ່? ກ່ອນຝົນຕົກມາເຫັນຢູ່. ເປື້ອນແຮງເລີຍທາງເຂົ້າມາ ป๊າດ ເລະເນາະ. ເລະແຮງເລີຍໃນນີ້ນີ້ ຂ້າງເຮືອນສາວເທືອງນະ ເປື້ອນແຮງເລີຍຫັ້ນ. ຫວ່າງເລີຍນີ້ໄປໜ້ອຍໜຶ່ງ ຄ່ອຍຖົມໄດ້ ກໍມັນ 10 ນາທີກໍຕ່ຳຄືກັນ. ບໍ່ເປື້ອນອັນນີ້ນະ ຫັ້ນເປື້ອນແຮງເລີຍ. ມັນກ່ອນກໍເປັນແອ່ງຄືກັນ ຂ້ອຍຂຸດດິນໃສ່ເລີຍໆເດ້. ເປື້ອນແຮງເລີຍນະ ປ້າດ. ມັນຕ້ອງແປງນະ. ແມ່ນ ຂ້າງເຮືອນສາວເທືອງນະ ເປື້ອນແຮງເລີຍ. ເຂົາເຈົ້າບໍ່ຂຸດດິນມາຖົມ. ແຕ່ວ່າຍັງດີລົດເພິ່ນເຂົ້າມາສົ່ງແຮ່ສົ່ງຊາຍກ່ອນເນາະ. ກ່ອນ. ແປັບດຽວໜຶ່ງກໍຝົນຕົກ. ຕົກຫວ່າງໜຶ່ງເນາະ ບ່າຍ 3. ຄັນແມ່ນເຂົ້າມາກໍບໍ່ໄດ້ບາດນີ້ ເພື່ອລໍມືມັນແຫ້ງໜ້ອຍ ມັນເຂົ້າງ່າຍໆເດ້ນີ້. ຢາກເລະ ເລະ ເລະ ຢອກນ້ອງຫຼາຍ. ພີ່ນ້ອງເອີຍ ກໍຖືວ່າບໍ່ມີຫຍັງຫຼາຍ ພີ່ນ້ອງເອີຍ ເຂົ້າມາອັບເດດເປັນຊ່ວງແລກໆ ຫຼັງຈາກທີ່ກັບມາແຕ່ບ້ານນ້ອງປາຈີນເພິ່ນ. ບໍ່ເຫັນບັດສາດຈັກບາດເລີຍເນາະ. ບໍ່ເຫັນ ບໍ່ເຫັນ ມາຍາມໃດຖືກແຕ່ຕອນແລ້ວຫັ້ນນະ. ມາວານນີ້ເຫັນຢູ່. ເອີ ມັນພັດຖືກມື້ມີວຽກໄດ໋. ໂດຍ. ເຮືອນນ້ອງປາຈີນກໍເຮັດມື້ວານນີ້ ກໍບ່າວແອນກໍບໍ່ໄດ້ເຫັນອັນນັ້ນກໍໄດ້. ມາເຊົ້ານີ້ກໍທັນສາດ. ເອີ ແຕ່ວ່າບ່າວແອນໄປພຸ້ນບາດນີ້ ໄປທາງໄກກ່ອນ ຈັ່ງມາທາງໃກ້. ຫາກັນຫາແລ້ວ ຫວ່າງ 10 ໂມງນີ້ກໍຍັງຂຽວຢູ່. ແຕ່ວ່າມັນກໍແຫ້ງໄວພໍສົມຄວນເນາະ. ອັນທີ່ຈິງແຕ່ກ່ອນນີ້ແລ້ວມື້ໜຶ່ງນີ້ຍັງດຳຢູ່ເດ້. ຫຼືມັນເປັນປູນກາກະທິງຢູ່ບໍ່? ກະທິງມັນຍັງອອກໝອກໆ. ມັນຍັງໝອກເນາະ. ໂດຍ. ກະປູນຊ້າງຍັງດຳຢູ່ເດ້ນີ້. ໂດຍ ດຳຢູ່ແລ້ວປູນຊ້າງ. ສອງສາມມື້ພຸ້ນແຫຼະຈັ່ງເຊົາ. ແຕ່ຄຸນນະພາບກໍຄືຈະແມ່ນປູນກາກະທິງແຫຼະດີກວ່າ. ຄັກກວ່າແຫຼະ. ແລ້ວກໍແພງກວ່າ. ໂດຍ. ແພງກວ່າປູນຊ້າງ. ປູນຊ້າງນະເພິ່ນລວມໆເພິ່ນສົ່ງນະມີແຕ່ 90 ໜຶ່ງເດ້. ລວມເພິ່ນສົ່ງ ອັນນີ້ສອບລະແສນໄດ໋ນີ້ ຖືວ່າແພງປູນອັນນີ້. ແຕ່ວ່າປູນຊິງກໍມີອີກໄດ໋ບາດນີ້ ປູນຊິງກໍມີ. ວ່າຊິບໍ່ໄດ້ມາເດ້ນີ້ ຄັນບໍ່ຕົກນີ້ໄດ້ແລ່ນລົດກັບເມືອ ຕາກຝົນກັບເມືອເລີຍ ຄັນຝົນຕົກບໍ່ເຊົານີ້. ເປັນຊົ່ວໂມງພຸ້ນເນາະ ເນາະ. ຊົ່ວໂມງປາຍ. ໂອ້. ເຂົາອອກມາຕັ້ງແຕ່ປະມານ 3 ໂມງ 40 ປາຍນີ້ແຫຼະ. ແຮງຢຸດ ແຮງຢຸດນະ. ແຮງຂະໜາດ ບໍ່ໄດ້ວ່າຢຸດ. ໂອ້. ໂອ້ໂຕ ແນມຈົນບໍ່ເຫັນມີສັງ ນ້ຳໂດນທາງຈົນ ໂອ້ ໂພດອີ່ຫຼີ. ແຮງກວ່ານີ້ຫຼາຍເທົ່າອີ່ຫຼີຊະ. ມາເບິ່ງຂີ້ດິນນີ້ບໍ່ແຮງປານໃດນະນີ້ນະ. ເບິ່ງຂີ້ດິນນີ້ ແຮງຢູ່ ແຕ່ວ່າຢ້ານແຕ່ບໍ່ເຫິງອັນນີ້ນະ. ບໍ່ ກໍແຮງ ບໍ່ແຮງປານໃດດອກ. ແຮງຂະໜາດເລີຍ. ຢູ່ນີ້ນະບໍ່ປານໃດນະ ທຳມະດາ. ເອົາ ຄັນຊັ້ນກໍມີແຕ່ວ່າໃຫ້ພວກເຈົ້າຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນມາພີ້ທາງສາວລີ. ໃນເມື່ອວຽກມັນກະຖືວ່າສ່ຳແລ້ວແລ້ວໄດ໋ນີ້ເນາະ. ໂດຍ. ເຫຼືອແຄ່ທາສີເລັກໆນ້ອຍໆ ກໍຖືວ່າແລ້ວ. ເຮົາມີແຕ່ວ່າໃຫ້ຂອບບຸນຂອບຄຸນທັງແມ່ບຸນເກີດກັບພໍ່ສົມສະໜຸກເພິ່ນຫັ້ນແຫຼະ. ໂດຍ ແມ່ບຸນເກີດກັບພໍ່ສົມສະໜຸກເນາະ ລູກຂໍຂອບບຸນຂອບຄຸນຫຼາຍໆເດີ ທີ່ໄດ້ເຮັດຫ້ອງນ້ຳໃຫ້ລູກ. ລູກກໍດີໃຈຫຼາຍທີ່ແມ່ໄດ້ມາສ້າງຫ້ອງນ້ຳໃຫ້. ຈັກຊິເວົ້າແນວໃດ ດີໃຈ ດີໃຈແຮງຫັ້ນນະ. ໂດຍ. ຂໍໃຫ້ພໍ່ກັບແມ່ນີ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ແມ່ບຸນເກີດກັບພໍ່ສົມສະໜຸກເນາະ. ແມ່ນ. ລູກຊິຈື່ຊິຈຳໄວ້ໃນໃຈນີ້ແຫຼະ ບຸນຄຸນນີ້ ທີ່ແມ່ໄດ້ມາສ້າງໃຫ້ລູກ ແມ່ກັບພໍ່ໄດ້ມາສ້າງຫ້ອງນ້ຳໃຫ້ລູກນີ້. ສາທຸ ຂໍໃຫ້ພໍ່ກັບແມ່ຢູ່ດີມີແຮງ ອາຍຸໝັ້ນຂວັນຍືນ ສາທຸ. ໂດຍ. ວ່າແລ້ວ ວ່າບໍ່ເປັນ ວ່າບໍ່ເປັນ. ເອົາ ດີໃຈແຮງເນາະ. ໂດຍ. ທາງບ່າວແອນກໍດີໃຈຄືກັນທີ່ເພິ່ນໄດ້ຫ້ອງນ້ຳເນາະ ພີ່ນ້ອງເນາະ. ເຖິງຊິຊ່ຳນີ້ ແຕ່ວ່າມູນລະຄ່ານີ້ຫຼາຍພໍສົມຄວນ. ໂອ້ຍ ຊ່ຳນີ້ກໍ ດີໃຈແລ້ວເນາະ. ດີໃຈແຮງ. ບໍ່ໄດ້ຄິດວ່າຊິໄດ້. ບໍ່ແມ່ນວ່ານ້ອຍເດ້ ໃຫຍ່ສຳລັບພວກຂ້ອຍຫຼາຍເດ້ ຊ່ຳນີ້ກໍ ຊ່ຳກັນນັ້ນແຫຼະ ກໍຫ້ອງນ້ຳຂ້ອຍ. ບໍ່ແມ່ນວ່າຫ້ອງນ້ຳນ້ອຍ ບໍ່ນ້ອຍແລ້ວ ຊ່ຳນີ້ກໍເກີນແລ້ວເດ້ນີ້. ແມ່ນ ເກີນແຮງເຮົາແລ້ວ ຊ່ຳນີ້ກໍໄດ້. ຖ້າວ່າເຮົາຫາເອງ ຍັງບໍ່ໄດ້ ບໍ່ໄດ້. ແມ່ນ ຂ້ອຍຫາ ບໍ່ນ້ອຍເດ້ ຫ້ອງນ້ຳຊ່ຳນີ້ໃຫຍ່. ສະຫຼຸບແລ້ວມັນກໍເບິດປະມານ 9 ລ້ານນະ. ໂດຍ. 8 ລ້ານ 7 ແສນເນາະ. ໂດຍ. ໃສ່ສີກໍ 6 ແສນ ຫົກກັບເຈັດຮະ. 9 ລ້ານປາຍ. 9 ລ້ານແຫຼະ 9 ລ້ານປາຍ ແລ້ວກະອັນນີ້ກະມື້ນະ ເຂົາຊື້ມາກະ 2 ແສນປາຍ 3 ແສນ ແລ້ວກະມາລິກກອກນະ. ໂດຍ. 9 ລ້ານປາຍນະ ລວມໆແລ້ວນະ. ເບິດ 9 ລ້ານປາຍ ພີ່ນ້ອງເອີຍ ຖືວ່າ ໂອ້ ດີມຸກດີໃຈຫຼາຍ. ຖ້າວ່າເປັນເງິນບາດກະເທົ່າໃດ ໝື່ນກວ່າບາດເນາະ. ໝື່ນໜຶ່ງກະ 6 ລ້ານ 45000 6 ລ້ານ ໝື່ນໜຶ່ງ 8 ແສນ. 6 ລ້ານ 8 ແສນ ແລ້ວກໍມາໃສ່ອີກ 3 ລ້ານ 4 ລ້ານ ປາດໂທ້ 15000 16000 15000 16000 ພຸ້ນໃດ໋ ເບິດໄປປະມານນີ້ແຫຼະ 16000 ປະມານນີ້ແຫຼະ. ອໍ ໂທ້ ເກືອບໆ 20000 ພີ່ນ້ອງເອີຍ. ຄັນແມ່ນເຮົາບໍ່ໄດ້ໄລ່ຄ່າຈ້າງຊ່າງເດ້ ຄັນແມ່ນຄ່າຈ້າງຊ່າງກະ 8000 ເນາະ. ໂດຍ. 8000 ກະເທົ່າໃດນະ 4 ລ້ານ 5 ລ້ານເນາະ 5 ລ້ານ 5 ລ້ານ ບໍ່ໄດ້ 8000 ນະ. ຢູ່ຕົກກັບ 20000 ເນາະ. ຄັນແມ່ນຈ້າງຊ່າງ ເວົ້າຄວາມໝາຍວ່າຈ້າງຊ່າງນີ້. ອັນນີ້ກໍດີໃຈ ເຮົາເຮັດໄດ້ກໍເຮັດເອົາ ມັນກໍຖືວ່າບໍ່ໜັກບໍ່ໜາປານໃດ. ລົດຕົ້ນທຶນເພິ່ນນຳ. ແມ່ນ ລົດຕົ້ນທຶນ. ຄັນແມ່ນເຈົ້າເຮັດບໍ່ເປັນນີ້ກໍໄດ້ຈ້າງໄດ້ 8000 ພຸ້ນ. ຄືພໍ່ນ້ອງປາຈີນກໍເຮັດເອງ ເພິ່ນກໍໄດ້ ກໍຕາມມີຕາມເກີດ ອັນນັ້ນກໍໄດ້ ແຕ່ວ່າກໍບໍ່ປານໃດນະ ສີມືເພິ່ນ. ມຸງແລ້ວແຫຼະໄດ໋ ເຫຼືອແຄ່ສາມໃນເພິ່ນກໍໄດ້. ເພິ່ນຍັງຫຼັງໄປໜ້ອຍໜຶ່ງແຫຼະເນາະ. ຊ່ອຍຊ່ຳນີ້ກໍ ນຳຫຼັງບໍ່ ກ່ອນຕິ ກ່ອນບໍ່ ເພິ່ນເຮັດກ່ອນໄດ໋ ເຮັດກ່ອນເນາະ. ແມ່ນ ເພິ່ນກະ ຄັນວ່າຊິສັ່ງປູນມາເທື່ອເລັກເທື່ອນ້ອຍ ເພິ່ນກະໄລ່ຄ່າສົ່ງ ອັນນັ້ນກໍໄດ້ ກໍເລີຍວ່າຊິສັ່ງພ້ອມເທພື້ນເລີຍ ປູນເທພື້ນ ແລ້ວກະປູນສາບນຳແດ່ນະ ມັນບໍ່ພໍສາມສອບ ກໍເລີຍວ່າຊິເທທາງໜ້າບ້ານເພິ່ນແດ່ ພໍດີລວມໆແລ້ວກະປະມານໂຕນໜຶ່ງນະ ເຮືອນເພິ່ນກໍໄດ້ ຍັງແຮ່ຊາຍອີກ ເພິ່ນກໍໄດ້ ປູນຂອງເພິ່ນກໍໄດ້. ຂ້ອຍຕິດຕາມຄລິບເຈົ້າຢູ່. ຍັງຫຼາຍຢູ່ຂອງເພິ່ນກໍໄດ້ ຂອງເພິ່ນກໍຍັງອີກປະມານໝື່ນກວ່າບາດ ກໍໜ້າຊິເສັດສິ້ນຫັ້ນນະ. ໂດຍ. ລວມໆແລ້ວກໍເບິດໄປປະມານ 30000 ປາຍຂອງເພິ່ນກໍໄດ້ ແລ້ວຂະໜາດເຮັດຊ່ຳນັ້ນໄດ໋ນະ ກໍແມ່ນເຮັດເປັນຫຼັງໃຫຍ່ໆນີ້ ໂອ້ ເບິດ ໂອ້ຍ ຫຼາຍເຕີບ. ອັນນີ້ກໍຖືວ່າຍັງເບິດຫຼາຍເຕີບຫັ້ນນະ ກໍມີແຕ່ວ່າມື້ໜ້າມື້ໃນພຸ້ນແຫຼະ ຊິເຂົ້າມາຢ້ຽມຢາມ ຫຼືວ່າມາເບິ່ງເຈົ້າທາສີແລ້ວ ມັນຊິອອກເປັນສີຈັ່ງໃດຫັ້ນນະ. ກໍມີແຕ່ທາເລີຍ ບໍ່ຖ້າກໍໄດ້ຫັ້ນນະ. ໂດຍ. ມາແລ້ວກໍອັບເດດງານໃຫ້ເພິ່ນເບິ່ງຕາມຫຼັງກໍໄດ້ດອກ. ໂດຍ ມັນກໍບໍ່ເປັນຫຍັງ ບາງທີພວກເຈົ້າແລ້ວ ພວກເຈົ້າຢາກໄປທາງອື່ນກໍບໍ່ເປັນຫຍັງຫັ້ນນະ. ໂດຍ. ມື້ອື່ນນີ້ຖືວ່າເສັດສິ້ນນະ. ໂດຍ. ເນາະ. ໂດຍ. ເອົາ ພີ່ນ້ອງເອີຍ ກໍປະມານນີ້ຊະ ຄັນຊັ້ນກໍຊິກັບໄປເດີບັດນີ້ເດີ. ເອົາ ສະບາຍດີ ສະບາຍດີນະ. ສະບາຍດີ. ເອົາ ພີ່ນ້ອງເອີຍ ກັບກ່ອນບາດນີ້. ມີແຕ່ວ່າມື້ໜ້າມື້ໃນພຸ້ນແຫຼະ ຊິເຂົ້າມາອັບເດດທາງເພິ່ນ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຂໍຂອບບຸນຂອບຄຸນໄປທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້. ກໍຂໍອວຍພອນໃຫ້ແມ່ເພິ່ນ ກັບພໍ່ ຈົ່ງຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບ ທຸກສິ່ງທຸກຢ່າງ ລ່ຳລວຍ ລ່ຳລວຍ.